ດ່ວນ, ເມືອງໄຊຍະບູລີ ພົບເຊື້ອພະຍາດອະຫິວາໝູອາຟຣິກາ, ແຈ້ງໂຈະການຂ້າໝູ, ການຂາຍຊີ້ນໝູ ແລະ ຫ້າມບໍລິໂພກຊົ່ວຄາວ. ວັນທີ 21 ສິງຫາ 2026 ຄະນະກຳມະການປົກຄອງເມືອງໄຊຍະບູລີ ອອກແຈ້ງການໂຈະການຂ້າໝູ, ການຂາຍຊີ້ນໝູ, ການຈຳໜ່າຍຊິ້ນສ່ວນໝູ, ການບໍລິໂພກຊິ້ນສ່ວນໝູຊົ່ວຄາວຢູ່ພາຍໃນເມືອງໄຊຍະບູລີ. ອີງຕາມໃບຢັ້ງຢືນຜົນວິໄຈສະບັບເລກທີ 925/ສວພ ລົງວັນທີ 21 ສິງຫາ 2026 ທີ່ໄດ້ກວດຕົວຢ່າງຈຳນວນສອງຕົວຢ່າງຂອງໝູທ້າວທອງພັດ ຢູ່ບ້ານນ້ຳຕວນ ເຫັນວ່າ ພົບເຊື້ອພະຍາດອະຫິວາໝູອາຟຣິກາທັງສອງຕົວຢ່າງ. ພະຍາດອະຫິວາໝູອາຟຣິກາ ແມ່ນພະຍາດຕິດຕໍ່ທີ່ຮ້າຍແຮງພະຍາດໜຶ່ງຂອງໝູ ທີ່ສາມາດຕິດຕໍ່ໃສ່ໝູທຸກຊະນິດ ທັງໝູບ້ານ ແລະ ໝູປ່າ, ທຸກອາຍຸ ແລະ ທຸກເພດໄວ, ມີຄວາມທົນທານສູງຕໍ່ສະພາບແວດລ້ອມ, ບໍ່ມີຢາປ້ອງກັນ, ບໍ່ມີຢາປິ່ນປົວໂດຍກົງ, ມີອັດຕາການຕາຍຂອງໝູທີ່ຕິດເຊື້ອພະຍາດນີ້ສູງເຖິງ 100 ເປີເຊັນ. ເຊື້ອພະຍາດດັ່ງກ່າວສາມາດທົນທານຢູ່ໃນສະພາບແວດລ້ອມຫຼາຍເດືອນ. ສັດທີ່ຕິດເຊື້ອຈະເຈັບປ່ວຍ ແລະ ຕາຍຢ່າງກະທັນຫັນ ຫຼື ຊຳເຮື້ອ, ເຮັດໃຫ້ມີຄວາມເສຍຫາຍຕໍ່ຜູ້ລ້ຽງສັດປະເພດໝູ. ໃນຊ່ວງເດືອນມິຖຸນາ 2026 ໄດ້ພົບການເກີດພະຍາດດັ່ງກ່າວຢູ່ບ້ານໂນນສະຫວັນ, ຕົກມາຮອດເດືອນກໍລະກົດ 2026 ໄດ້ເກີດມີການລະບາດຂອງພະຍາດອະຫິວາໝູອາຟຣິກາຢູ່ບ້ານນ້ຳຕວນ, ບ້ານປາກທັງ, ບ້ານນາລວມ, ບ້ານແກ້ວ ແລະ ບ້ານນາທັງ, ເຊິ່ງໄດ້ສົ່ງຜົນກະທົບຕໍ່ໝູ, ມີໝູຕິດເຊື້ອຈຳນວນ 580 ໂຕ. ໃນນີ້ ຕິດເຊື້ອຕາຍກ່ອນແລ້ວ 423 ໂຕ, ໄດ້ຂ້າທຳລາຍ 157 ໂຕ. ໃນນັ້ນ ມີໝູແມ່ພັນ 34 ໂຕ, ພໍ່ພັນຫ້າໂຕ, ມີທັງໝົດຫ້າບ້ານຄື ບ້ານນາທັງ 125 ໂຕ, ບ້ານປາກທັງ 44 ໂຕ, ບ້ານນາລວມສີ່ໂຕ ແລະ ບ້ານແກ້ວ 70 ໂຕ. ສະນັ້ນ, ເພື່ອເປັນການຕັດວົງຈອນການລະບາດຂອງພະຍາດອະຫິວາໝູອາຟຣິກາ ມີການແຜ່ລະບາດອອກສູ່ວົງກວ້າງ, ປະທານຄະນະກຳມະການປົກຄອງເມືອງໄຊຍະບູລີຈຶ່ງອອກແຈ້ງການຄື ໜຶ່ງ ໃຫ້ໂຈະການຂ້າຄົວໝູ, ການຂາຍ ແລະ ການບໍລິໂພກຊີ້ນໝູ, ຮ້ານອາຫານ, ຮ້ານຊີ້ນດາດ, ຮ້ານຊີ້ນຈຸ່ມ, ຮ້ານປີ້ງ, ຮ້ານແຊ່ແຂງປະເພດໝູ, ລວມທັງການບໍລິໂພກຊີ້ນໝູ, ຊິ້ນສ່ວນໝູ, ຜະລິດຕະພັນໝູທຸກຊະນິດຊົ່ວຄາວ ພາຍໃນເມືອງໄຊຍະບູລີ ເລີ່ມແຕ່ວັນທີ 23 ສິງຫາ 2026 ເປັນຕົ້ນໄປ, ຈົນກວ່າຈະມີແຈ້ງການຜ່ອນຜັນ. ສອງ ໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ສົມທົບກັບຄະນະສະເພາະກິດຂັ້ນເມືອງ ຮີບຮ້ອນເປັນເຈົ້າການໃນການຕິດຕາມກວດກາ, ສະກັດກັ້ນການນຳເຂົ້າ, ການສົ່ງອອກ, ການສົ່ງຜ່ານໝູ ແລະ ຜະລິດຕະພັນໝູ, ພ້ອມທັງຕິດຕາມກວດກາການຈຳໜ່າຍຊີ້ນໝູ, ຜະລິດຕະພັນໝູຢູ່ບັນດາຕະຫຼາດ, ຮ້ານຄ້າ ແລະ ຮ້ານບໍລິການຕ່າງໆຢູ່ພາຍໃນເມືອງ ຢູ່ໃນໄລຍະມີການໂຈະຊົ່ວຄາວ. ສາມ ບັນດາຮ້ານອາຫານ, ຮ້ານແຊ່ແຂງ, ຮ້ານຊີ້ນດາດ, ຮ້ານປີ້ງທີ່ມີຊິ້ນສ່ວນໝູ ແມ່ນໃຫ້ຍຸຕິການນຳເອົາຊິ້ນສ່ວນໝູມາຈຳໜ່າຍ ຫຼື ມາບໍລິການລູກຄ້າໃນໄລຍະທີ່ມີການໂຈະຊົ່ວຄາວ. ພ້ອມນີ້, ແຕ່ລະຮ້ານທີ່ມີຊິ້ນສ່ວນໝູ ແມ່ນໃຫ້ເກັບເອົາຕົວຢ່າງສົ່ງໄປວິໄຈ, ສ່ວນຄ່າສິ້ນເປືອງຕ່າງໆ ແມ່ນເຈົ້າຂອງຮ້ານຮັບຜິດຊອບ. ສີ່ ມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງໂຄສະນາເຜີຍແຜ່ ແນະນຳກ່ຽວກັບມາດຕະການປ້ອງກັນ ແລະ ເຝົ້າລະວັງບໍ່ໃຫ້ພະຍາດອະຫິວາໝູອາຟຣິກາແຜ່ລະບາດໄປສູ່ເຂດອື່ນ. ຫ້າ ມອບໃຫ້ຫ້ອງການໂຄສະນາອົບຮົມເມືອງ ເປັນເຈົ້າການໃນການໂຄສະນາເຜີຍແຜ່ແຈ້ງການສະບັບນີ້ ທາງໂທລະພາບ, ທາງວິທະຍຸ ແລະ ສື່ອື່ນໆ, ພ້ອມທັງແນະນຳໃຫ້ແກ່ສັງຄົມຮັບຮູ້ຂໍ້ມູນຂ່າວສານທີ່ຖືກຕ້ອງ. ຫົກ ມອບໃຫ້ຂະແໜງການທີ່ກ່ຽວຂ້ອງເປັນເຈົ້າການກວດກາ, ປະຕິບັດມາດຕະການຕໍ່ຜູ້ລະເມີດ. ຖ້າພົບເຫັນມີການຝ່າຝືນຕໍ່ແຈ້ງການສະບັບນີ້, ແມ່ນຈະໄດ້ປະຕິບັດມາດຕະການທາງກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ມາດຕະການຈັດຕັ້ງປະຕິບັດມີ: ກວດພົບເຫັນຄັ້ງທີໜຶ່ງ ກ່າວເຕືອນ, ສຶກສາອົບຮົມ, ປັບໃໝ, ກັກເອົາໝູ ຫຼື ຊິ້ນສ່ວນໝູໄວ້ຈົນກວ່າຈະໄດ້ຮັບການແກ້ໄຂ. ກວດພົບເຫັນຄັ້ງທີສອງ ນອກຈາກປະຕິບັດຕາມຂໍ້ໜຶ່ງແລ້ວ ແມ່ນປັບໃໝເທົ່າຕົວ. ກໍລະນີຮ້າຍແຮງ ແມ່ນຈະໄດ້ປະຕິບັດຕາມລະບຽບກົດໝາຍ. ເຈັດ ປະຕິບັດມາດຕະການອື່ນໆຕາມກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດ ສະບັບປັບປຸງເລກທີ 08/ສພຊ ລົງວັນທີ 11 ພະຈິກ 2016 ລະບຽບການຢ່າງເຂັ້ມງວດ. ແປດ ໃຫ້ເຈົ້າຂອງໝູແຕ່ລະຟາມ, ແຕ່ລະຄອບຄົວ ເອົາໃຈໃສ່ຕິດຕາມສຸຂະພາບຂອງສັດຕົນເອງຢ່າງໃກ້ຊິດ. ຖ້າຫາກພົບເຫັນວ່າໝູມີການຜິດປົກກະຕິ, ແມ່ນໃຫ້ຮີບຮ້ອນລາຍງານນາຍບ້ານ ຫຼື ພະນັກງານຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ.